ສັບປະດາທີ່ຜ່ານມາ ຂ້າພະເຈົ້າໄດ້ກ່າວເຖິງການຍົກທັບຂອງເຈົ້າຟ້າງຸ່ມຈາກປະເທດຂະເໝນເຂົ້າມາຍັງປະເທດລາວ. ຍ້ອນຄວາມເກັ່ງກ້າສາມາດຮອບດ້ານ ຄືຮູ້ຈັກພູມິປະເທດ, ຮູ້ຈັກກຳລັງຂອງສັດຕູ, ຮູ້ຈັກຄົນທ້ອງຖິ່ນ ແລະ ຮູ້ຈັກກຳລັງຂອງຕົນ, ພະອົງຈຶ່ງສາມາດເຂົ້າຕີບ່ອນໃດຊະນະບ່ອນຫັ້ນ. ເມື່ອຊະນະແລ້ວກໍບໍ່ໄດ້ທຳລາຍຄົນ, ບໍ່ໄດ້ທຳລາຍຊັບສົມບັດຂອງບ້ານເມືອງ, ບໍ່ເໝືອນກັບການຊະນະສົງຄາມຂອງລູກຫຼານອ້າຍລາວໃນຍຸກປັດຈຸບັນ ແລະ ບໍ່ເໝືອນກັບສົງຄາມທີ່ຕ່າງຊາດມາລຸກລານລາວ, ຊຶ່ງເປັນການລຸກລານແບບປຸ້ນສະດົມລາວ, ລູກຫຼານຂອງພະເຈົ້າຟ້າງຸ່ມ, ດັ່ງທ່ານຈະໄດ້ຮັບຟັງໃນຂັ້ນຕໍ່ໄປ. ເມື່ອພະເຈົ້າຟ້າງຸ່ມຍົກພົນໂຍທາມາເຖິງເມືອງກະບອງ ຄືເມືອງສີໂຄດຕະບອງ ທ່າແຂກໃນປັດຈຸບັນ, ພະຍານັນທະເສນ ເຈົ້າເມືອງເມືອງກະບອງ ເຫັນທ່າບໍ່ດີກໍໄດ້ຂຶ້ນຊ້າງຫຼົບໜີກ່ອນ, ແຕ່ກຳລັງຂອງເຈົ້າຟ້າງຸ່ມຕາມຈັບໄດ້ ແລະ ສຳເລັດໂທດ. ພະເຈົ້າຟ້າງຸ່ມຈຶ່ງໄດ້ຕັ້ງນ້ອງຊາຍຂອງພະຍານັນທະເສນໃຫ້ເປັນເຈົ້າເມືອງແທນ. ຂ່າວການບຸກໂຈມຕີຮວບຮວມແຜ່ນດິນລາວໄດ້ຍິນໄປເຖິງເມືອງໃດ, ພະຍາເມືອງນັ້ນກໍຍອມມອບເມືອງໃຫ້ແຕ່ໂດຍດີ. ຂ່າວນີ້ໄປຮອດເມືອງພວນຊຽງຂວາງ, ພະຍາເຈັດເຈືອງເມືອງພວນກໍໄດ້ສົ່ງສານມາຂໍອ່ອນນ້ອມ, ດັ່ງຂໍ້ຄວາມຕອນໜຶ່ງກ່າວວ່າ, ຜູ້ຂ້ານີ້ຫາກເປັນຫຼານ, ເປັນເຫຼນ, ເຊື້ອແນວຂຸນບຸລຸມລາຊາທິລາດເຈົ້າ, ທັງຂຸນລໍມາແຕ່ບູຮານດີຫຼີດາຍ. ເທື່ອນີ້ພະຍາຟ້າຈັກໄປຜາບບ້ານຜາບເມືອງໃດກໍດີ, ຂ້າຈັກແຕ່ງລິພົນໄປຊ່ວຍໄປເຕີມສູ່ແຫ່ງສູ່ທີ່ແລ. ສົມເດັດພະເຈົ້າຟ້າງຸ່ມໄດ້ຊາບ ກໍຊົງພະປີຕິຍິນດີເປັນຢ່າງຍິ່ງ. ບັດນັ້ນພະເຈົ້າຟ້າງຸ່ມຊົງຕອບໄປໂດຍຫຍໍ້ວ່າ, ພີ່ນ້ອງເຮົາຍັງຄິດເຖິງເຮົາດັ່ງນັ້ນ ກໍຊອບດີແລ. ອັນນີ້ສະແດງໃຫ້ເຫັນວ່າ ເຊື້ອສາຍພະວົງຂຸນບຸລຸມຂຸນລໍຍັງເຂັ້ມຂຸ້ນຢູ່ບໍ່ຈືດຈາງ, ເປັນຄະຕິເຕືອນໃຈໃຫ້ແກ່ລູກຫຼານລາວ ຜູ້ມີສາຍເລືອດສືບມາຈາກຂຸນບຸລຸມເປັນຢ່າງດີ. ຄັນຊາບດັ່ງນັ້ນແລ້ວ, ພະເຈົ້າຟ້າງຸ່ມກໍຕັດສັ່ງໃຫ້ພະເຈົ້າເຈົ້າເມືອງພວນ ເກນກອງທັບເຂົ້າສົມທົບໄປຕີເອົາຫົວເມືອງທີ່ຕິດກັບຊາຍແດນແກວ ຄືນມາໄດ້ສາມຫົວເມືອງ ໃນປີ ຄ.ສ. 1351. ຄັນພະເຈົ້າແຜ່ນດິນແກວຊາບດັ່ງນັ້ນ ກໍມີຄວາມຢ້ານກົວພະເດຊານຸພາບ, ແຕ່ງລາຊະບັນນາການມາຖວາຍ, ພ້ອມກັບສົ່ງທູດມາເຈລະຈາ ແບ່ງປັນເຂດແດນ ແລະ ແບ່ງພົນລະເມືອງກັນດັ່ງນີ້. ໜຶ່ງ, ພົນລະເມືອງທີ່ຢູ່ເຮືອນມີຮ້ານ, ກ້ວນມີເສົາ ໃຫ້ເປັນພົນລະເມືອງລາວ. ສອງ, ເຂດແດນປະເທດລາວນັ້ນ ໃຫ້ນັບແຕ່ຕົ້ນສ້ານສາມງ່າໄປເຖິງນ້ຳມ້າສາມແຄວ, ຄືນ້ຳມ້າທີ່ແຍກອອກເປັນສາມແງ່ໃນແຂວງຫົວພັນທີ່ຕິດກັບແດນແກວ. ສາມ, ຫຼັກການແບ່ງເຂດແດນໃນພາກທົ່ວໄປແຕ່ເໜືອເຖິງໃຕ້ ໃຫ້ຖືເອົາຕາມສັນພູນ້ຳແບ່ງ, ຄືຝົນຕົກນ້ຳໄຫຼລົງມາສູ່ປະເທດລາວບ່ອນໃດ ໃຫ້ຖືເອົາບ່ອນນັ້ນເປັນເຂດແດນລາວ. ຖ້າໄຫຼລົງໄປທາງເມືອງແກວບ່ອນໃດ ກໍໃຫ້ບ່ອນນັ້ນເປັນດິນຂອງແກວ. ຫຼັງຈາກນັ້ນ ພະເຈົ້າຟ້າງຸ່ມກໍຍົກພົນຂຶ້ນໄປຕີຫົວເມືອງຕ່າງໆທາງພາກເໜືອ ຄືເມືອງແຖນ, ເມືອງໄຊ, ເມືອງໄລ່ ທີ່ຕິດກັບຊາຍແດນຢູນນານຂອງປະເທດຈີນ. ເມື່ອຮວບຮວມຫົວເມືອງທັງໝົດໃນພາກເໜືອໄດ້ເກົ້າຫົວເມືອງ ແລະ ຕັ້ງເຈົ້າເມືອງໃຫ້ປົກຄອງເມືອງເຫຼົ່ານັ້ນຮຽບຮ້ອຍແລ້ວ, ພະອົງກໍໄດ້ແຕ່ງຕັ້ງໃຫ້ບາຈິນເປັນເຈົ້າເມືອງຂວາ, ຄືໃຫ້ປົກຄອງດິນແດນຝ່າຍເໜືອທັງໝົດ, ແລ້ວກໍຍົກພົນລົງມາຕີເມືອງນ້ອຍ. ແຕ່ຍັງບໍ່ທັນຍົກທັບເຂົ້າຕີ, ເຈົ້າເມືອງນ້ອຍອ່ອນຍອມກ່ອນ, ຈຶ່ງໄດ້ແຕ່ງຕັ້ງເຈົ້າເມືອງນ້ອຍໃຫ້ເປັນເຈົ້າເມືອງກາງຢ້າວ. ຈາກນັ້ນກໍຍົກທັບລົງມາເຖິງປາກອູ ແລະ ຕັດສັ່ງໃຫ້ຢຸດທັບຢູ່ໃນທີ່ນັ້ນ, ຊຶ່ງສະແດງໃຫ້ເຫັນວ່າ ພະອົງບໍ່ຢາກຍົກທັບເຂົ້າຂ້າຟັນລັນແທງໃຫ້ເສຍເລືອດເນື້ອກັບພະຍາຕິວົງ. ຝ່າຍເຈົ້າຟ້າຄຳຮຽວ ຜູ້ເປັນພະເຈົ້າອາວ ໄດ້ຊາບວ່າກອງທັບຂອງພະເຈົ້າຟ້າງຸ່ມຕັ້ງທີ່ໝັ້ນຢູ່ປາກອູ ກໍໄດ້ສົ່ງພົນລົບອອກໄປຕໍ່ສູ້. ແຕ່ອອກໄປເທື່ອໃດກໍປະລາໄຊເທື່ອນັ້ນ, ສົ່ງອອກໄປເຖິງສາມຄັ້ງກໍປະລາໄຊຢ່າງຍ່ອຍຍັບກັບຄືນມາ. ເຈົ້າຟ້າຄຳຮຽວມີຄວາມລະອາຍໄພ່ຟ້າປະຊາກອນ ຈຶ່ງໄດ້ສະເຫວີຍງ່ວນປົງພະຊົນຕົນເອງ ພ້ອມທັງພະມະເຫສີ. ເມື່ອເຈົ້າຟ້າຄຳຮຽວສະເດັດສຸລະຄົດແລ້ວ, ເສນາອາມາດກໍໄດ້ພ້ອມກັນອອກໄປເຊີນເຈົ້າຟ້າງຸ່ມເຂົ້າມາສະເຫວີຍລາຊະສົມບັດໃນນະຄອນຊຽງທອງ. ເຈົ້າຟ້າງຸ່ມສະເຫວີຍລາຊ ໃນປີມະເສັງ ຈຸລະສັກກະລາດ 715 ຄ.ສ. 1353 ເມື່ອພະຊົນມາຍຸໄດ້ 37 ພັນສາ. ເສນາອາມາດລາຊະມົນຕີ ໄດ້ຖວາຍພະນາມວ່າ ພະຍາຟ້າຫຼ້າທໍລະນີສີສັດຕະນາຄະນະຫຸດ. ຫຼັງຈາກໄດ້ສະເຫວີຍລາຊແລ້ວ ກໍໄດ້ຈັດແຈງການປົກຄອງບ້ານເມືອງໃຫ້ເປັນລະບຽບຮຽບຮ້ອຍ. ໃນນັ້ນໄດ້ແຕ່ງໃຫ້ຜູ້ຕິດຕາມໄປຍັງເມືອງຂະເໝນ ຄາວເມື່ອພະອົງຖືກເນລະເທດ ໃຫ້ຮັບຕຳແໜ່ງທີ່ສຳຄັນ ເຊັ່ນ ປູ່ລ້ຽງໃຫ້ເປັນເມືອງແສນ ຄືຕຳແໜ່ງມະຫາອຸປະລາດ ດັ່ງນີ້ເປັນຕົ້ນ. ສ່ວນພີ່ລ້ຽງນາງນົມຕ່າງໆນັ້ນ ກໍໃຫ້ດຳລົງຕຳແໜ່ງຮອງລົງໄປເປັນລຳດັບ. ຫຼັງຈາກສະເຫວີຍລາຊໄດ້ 1 ປີ ຄືໃນປີ ຄ.ສ. 1354 ພະອົງກໍໄດ້ຍົກລິພົນອອກໄປຕີເມືອງຊຽງແສນ ແລະມອບໃຫ້ພະນາງແກ້ວກັນຍາ ພະອັຄຄະມະເຫສີ ສຳເລັດລາຊະການແທນພະອົງ. ສະເພາະມື້ນີ້ ເຮົາຂໍຍຸຕິໄວ້ແຕ່ພຽງເທົ່ານີ້ກ່ອນ. ສັບປະດາໜ້າ ເຮົາຈະນຳເອົາການອອກທັບຈັບເສິກຂອງພະເຈົ້າຟ້າງຸ່ມມະຫາລາດມາສະເໜີທ່ານ ແລະທ່ານຈະໄດ້ເຫັນວ່າ ຄຳວ່າຟ້າງຸ່ມ ຫຼື ພະຍາຫຼ້າທໍລະນີພະອົງນີ້ ຈະມີພະປີຊາສາມາດພຽງໃດ ສົມກັບພະກຽດທີ່ປະຊາຊົນລາວຍົກຍ້ອງຂຶ້ນເປັນມະຫາລາດຂອງລາວຫຼືບໍ່. ເຊີນລໍຟັງຕໍ່ໄປ. ສະບາຍດີ.